ມາຂາຍຂອງກໍ ໂອ້ຍ ຫິວກາເຟພວກເຈົ້າເອີຍ ໄດ້ບຸນມາຫັ້ນນະ ເຮັດເອົາເລີຍຊະ. ຫັ້ນນະ ຮ້ານນີ້ນະ ຮ້ານເລີກກິນກໍມີແລ້ວ ປາກົດເບິ່ງ ກິນຮ້ານນີ້ລະຄືວ່າສຸດເຈີໂລດຫັ້ນນະ ຜູ້ເລີກເຍີະກໍມາໂລດ ເດີຕະຫຼາດນີ້ ອັນນີ້ ອັນນີ້ນີ້ ນີ້ມາເດີ ມາເດີພວກເຈົ້າ ປະເຄິ່ງໄດ້ນີ້ ຈັກວ່າຄົນຊິເອົາຫຼືບໍ່ຈັກເນາະຮະ. ມາຂາຍເຄື່ອງ ຂາຍຜັກ ຂາຍໝີ່ນະ ເທົ່ານັ້ນແຫຼະ ເຈົ້າເຫັນໃນຄລິບ ຢາກກົດໄລກົດອັນແຊໄປເຮີເດີ. ມີກິນກໍມີແລ້ວ ພວກເຈົ້າ ກາເຟນະ ເບິ່ງດີກວ່າ ຊິວ່າຕື່ນມາມື້ເຊົ້າມາແລ້ວມັນເຍີະ ໂລກຂ້ອຍກໍງຶດໆໆໆ ຄົນຕິດກາເຟ ມັນກະໂພດກະໂພ. ຕາຍແລ້ວ ໄດ້ປະບໍ່ໄດ້ນະ ເຄື່ອງຂອງບໍ່ໄດ້ສົນໃຈ ຄະແນນຂໍພຽງແຕ່ໄດ້ກິນກາເຟ ຄືເບິ່ງຫັ້ນແຫຼະ ສົມໂພດແລ້ວພວກເຈົ້າ. ອັນນະ ກາເຟຮ້ອນນະ ຄັກເກີນເລີຍນີ້ນະ. ໂອ້ຍ ເຈັບມັນສາດ ສູ່ເຈົ້າເອີຍ ບໍ່ຢ່າເວົ້າຂ້ອຍເສີ ໃນຊາດໃນອື່ນ. ສັນຍານຄືດີແທ້. ກິນກາເຟແລ້ວ ແລ້ວບໍ່ແລ້ວ ຍັງມີອີກຢູ່ແນວແຖມນະ ເພາະບໍ່ຢ່າເວົ້ານະ ມັນຈະໂພດຕັ້ງໂພ ມີແຕ່ໂຊນເລີຍນຳເຄື່ອງຂາຍນະ ປົບມາພີ້ ໄປເອົາກາເຟມາກິນນີ້ ວ່າເລີຍຊະ. ຕິດແທ້ຕິດວ່າ ຕິດອີ່ຫຼີຕິດອະລໍ ອັນກຸດຈີນພວກເຈົ້າ ຫວຽດນາມເຂົາເມີເບິດແລ້ວນະ ເບິ່ງດີກວ່າ ເປັນເອສເຕີດຢູ່ ເຂົາເມີປະເທດຫວຽດນາມ ເບິ່ງດີກວ່ານະ ບໍ່ໄດ້ມີເພີເດ້ ກຸດຈີນນີ້ ຫວຽດນາມເຂົາເມີປະເທດໝົດ ດຽວນີ້ເຂົາກໍມາດອກ ມີເຫິງເດ້ ມີແຕ່ຄົນລາວເດ້ດຽວນີ້ນະ ມີແຕ່ຄົນລາວໄດ້ຊື້ກັນກິນ ເພາະຜູ້ລາງຄົນກໍບໍ່ໄດ້ເມີເດ້. ເຂົາກໍເຮັດຢູ່ແຕ່ພີ້ ເຮັດຄີດເຮັດຄອງຄືກັບລາວເຮົານີ້ແຫຼະເນາະ ຄືກັບລາວເຮົານີ້ແຫຼະ. ຜູ້ລາງຄົນກໍເມືອຫາພໍ່ຫາແມ່ ຢູ່ໄກກັນແນວນັ້ນຫັ້ນນາ. ເບິ່ງກໍຮ້ານອາຫານ ອັນນັ້ນຊິເຕັມມາໄດ້ເຄິ່ງພຸ້ນນະ. ອຸ້ຍ ອີ່ພໍ່ກູ ໄປຊື້ປາທູອັນ ຫຼາຍຄົນນະ ມື້ລະພວກຂາຍອັນນີ້ກະ ຂາຍຫົວກະທອກ ຂາຍຫົວກະທີມນະ. ຖືວ່າບາງໄປເລີຍເຕີບນະ ຄົນລາວນະ ຫວຽດຢູ່ນະພໍຫຼາຍເດ້ ເຍີະໆໆເດ້ນະ. ຍັງແຕ່ຄົນລາວກໍມີເຍອະໜາໄປເລີຍ ບໍ່ເຍີະອັນນັ້ນໄປເລີຍເດີເຈົ້າ. ມັນຫຼາຍນຳຫວຽດເດ້ ແນວລາວເນາະ 6-7 ລ້ານ 6-7 ລ້ານປາຍຄົນ ຫວຽດມາຕື່ມມັນກໍຫຼາຍ ຈັກຫວຽດຈັກຈີນເດ້ສວຍ ເຂົາມາຄ້າມາຂາຍ ເຂົາມາລົງທຶນນະ ມັນເປັນອັນນັ້ນໃດ. ບໍ່ຊີ້ນບໍ່ປາ ລາຄາ ເຂົາຕິດລາຄາຢູ່ເດ້. ຕິດລາຄາຄັບ ບ້ານເຈົ້າເອີ້ນວ່າພີເລີນີ້ ບ້ານຂ້ອຍນະໄສ້ໂອ້ ຜູ້ໄທນະ ຄັນພາສາລາວເຂົາວ່າໄສ້ກອກ ໄດ້. ອັນນີ້ພວກເຈົ້າວ່າເອີ້ນເພິ່ນ ບ້ານຂ້ອຍເອີ້ນເຂົ້າເປະ ເຝີ. ອັນຂຶ້ນມາແຕ່ຕະຫຼາດ ແລ້ວກໍໄປສົ່ງສົ້ມໃຫ້ເຂົາຫັ້ນນະ ອາຫານກາເຟ ອັນຮ້ານກາເຟດອນຫໍນະພວກເຈົ້າ. ຂ້ອຍນະ ຂອບອົກຂອບໃຈເດີ FC ທຸກໆຄົນທີ່ອຸດໜູນ ເພື່ອລ່ຳເພື່ອລວຍເດີພີ່ນ້ອງເດີ FC ຢູ່ແດນໄກກໍຕາມ ຢູ່ທາງເລິກກໍຢ່າ ຜູ້ທີ່ຕິດຕາມທາງຊ່ອງຢູທູບແມ່ໃຫຍ່ຍົງນະ ເພື່ອລ່ຳເພື່ອລວຍທຸກໆຄົນ ພວກເຈົ້າເອີຍ. ໝົດແຕ່ເຊົ້າມື້ນີ້ ມື້ນີ້ນະໝົດແຕ່ເຊົ້າ ໝົດແຕ່ເຊົ້າອີ່ຫຼີອີ່ຫຼໍ ຈັ່ງວ່າຕິ ແຕ່ມັນໜ້ອຍໂພດ ຈັ່ງວ່າ ທີ່ເຫຼືອກໍບໍ່ໄດ້ຫຍັງ ເອົາໄປເຊົ້ານີ້ນະ ອັນໃດຊະ ອັນນີ້ແຫຼະ ເພາະວ່າການແຫຼະນີ້ນະ ຂັບມາແລ້ວກໍເຂົາຫັດກຳລັງກາຍໃນແຖວນີ້ ເຂົາຍ່າງເດ້ ພວກນັ້ນນະ ເຂົາຍ່າງ ພວກທີ່ຖານະຄອບຄົວອຸດົມສົມບູນນະນະ ພວກເຈົ້າ ເຂົາຍ່າງຫັດກຳລັງກາຍໃນແຖວນີ້ນະ. ເມືອງລາວເດ້ ສະຫວັນນະເຂດເດ້ນີ້ນະ ສະຫວັນນະເຂດຊິຕີ. ໂອ້ຍ ຂາຍແຕ່ລະເທື່ອກໍມັນແນວນີ້ເດີ ຊຸເຈົ້າເອີຍ. ຂາຍເຄື່ອງຂາຍຂອງນະ ໝົດໄວເລີຍນັ້ນ ມີດີໆ ເຈີດອກ. ກຳໄລບໍ່ຫຼາຍກະຢ່າມັນ ເອົາອັນລະເລັກອັນລະນ້ອຍຕື່ມກັນ ຜັກໝີ່ສີສັນ ເຂົາກະເກັບເອົາໄດ້. ໄປລົງໜອງວານນີ້ເກັບຜັກກາດເຊກ ຈັກວ່າແຕ່ເລີ ອັນນັ້ນບໍ່ເວດກອງເລີຍເຈົ້າ ເວດກອງ ນີ້ ນີ້ ເບິ່ງເອົາ ເວດກອງ ນີ້ງາມ. ອັນນີ້ໂຮງໝໍພິການນະ ນີ້ບ່ອນຂ້ອຍມາໂນດ ອັນນີ້ ນີ້ນະ ຕະກີ້ມັນເປັນ ອັນນີ້ວັດໂພນສະຫວ່າງໃຕ້ ອັນນີ້ນະ ວັດໂພນສະຫວ່າງໃຕ້ແຫຼະ. ນີ້ຄືຈະຮອດແລ້ວນະ ຮ້ານກາເຟ ຖ່າຍຣີວິວ ສະຫວັນນະເຂດ ປະເທດລາວ. ອັນສະຫວັນນະເຂດນັ້ນລອງອັນດັບໜຶ່ງ ອັນດັບໜຶ່ງນະ ນະຄອນຫຼວງວຽງຈັນ ແລ້ວກະອັນດັບສອງ ສະຫວັນນະເຂດ ທົ່ວປະເທດລາວ ອັນນີ້ນະ. ມັນກໍພັດທະນາໄປແລ້ວເດ້ພວກເຈົ້າເອີຍ ສົມຄວນຢູ່ໄດ໋ ສະຫວັນນະເຂດເຮົາກະເນາະ. ມັນແນວນັ້ນລະ ຂ້ອຍໄປຂ້ອຍມາແລ້ວ ຂ້ອຍກໍເຖົ້າລະ ຕາຂ້ອຍກໍບໍ່ຢາກເຫັນຫຸງເລີຍເດີພວກເຈົ້າ. ເຫັນໃນຄລິບກໍຢ່າລືມກົດຕິດຕາມໃຫ້ຂ້ອຍແດ່. ຮັກແພງກັນເດີ ເບິ່ງແຍງຂ້ອຍເດີ ເຈົ້າເດີ ຢ່າປະຢ່າຖິ້ມຂ້ອຍນະ. ເຈົ້າວ່າໄປໄດ້ຍິນສຽງ ຈັກເຈົ້າວ່າໄດ້ຍິນແຕ່ສຽງອັນລົມພັດກອງແລ້ວບໍ່ຈັກເນາະ ກະຢ່າມັນ. ອັນນີ້ຄືຈະຮອດແລ້ວ ຮ້ານກາເຟນີ້ຄືຈະຮອດແລ້ວ ກາເຟແຊບ ກາເຟຫອມແທ້ເດ້ນີ້ໄດ໋ ຄົນຫຼາຍແທ້ເດ້ພວກເຈົ້າ ຫຼາຍໆ. ອັນນີ້ ນີ້ຮອດແລ້ວເດ້ນີ້ ຮອດແລ້ວ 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 ຮອດແລ້ວເດ້ ຮ້ານກາເຟ ຮອດແລ້ວ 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 ຮອດແລ້ວ. ຮ້ານກາເຟເພິ່ນເດີ ຜູ້ໃດຢາກມາອຸດໜູນມາໂລດເດີ ນີ້ເດີ ມາໂລດນີ້ ແຖວນີ້ ນີ້ ນີ້ເຄີຍເດ້ ຕົ້ມຜັກຂີ້ເຫຼັກ ຕຽມຊິໄປຕະຫຼາດວ່າ ມື້ຮືວ່າ ຄຶດເຢີອ່ອມຂີ້ເຫຼັກກະຫັ້ນນະ ເອົາອ່ອມມາ ຊິອ່ອມມັນນະ ມີອ່ອມຫຼາຍດອກ ນີ້ ຊິຊື້ໄຂ່ມົດແດງນີ້ ເຈົ້າ ຂາຍໄດ້ແລ້ວກໍຊື້ກິນເຢີ ເພິ່ນກໍເຖົ້າແລ້ວເນາະ ສູ້ມັນແນວນັ້ນໄດ໋ ມີໄດ້ຖືກໄດ໋ນີ້ນະ 60 ພັນ ບາດນີ້ໄດ໋ 60 ພັນກໍບໍ່ຮອດ 100 ບາດ ທຳມະດາ 66 67 ເນາະ 100 ບາດ ອັນນີ້ 60 ພັນໂທນນີ້ນະ. ຂ້ອຍຊື້ໂຕໄຂ່ຕຶງແນ່ນະ 40 ໂຕໄຂ່ຮີອັນນີ້ 20 ພັນ ຜູ້ທີ່ເປັນ 60 ອັນຕຶງຫຼາຍກໍມີແຊບ ມັນມີສົ້ມຈັກໜ້ອຍຫັ້ນນະ ຫັ້ນນະ ອັນຕຶງແດ່ກັບມີຕຶງແດ່ ອັນນີ້ ອ່ອມສະຜັກຂີ້ເຫຼັກນີ້ນະ ເປັນຕາແຊບຢູ່ບໍ່ໂຊ. ແນວນີ້ລະຫາກິນນະ ຂາຍສົ້ມແລ້ວ ແລ້ວກໍຂຶ້ນມາຕະຫຼາດໄປສົ່ງສົ້ມໃຫ້ເຂົາ ໄປສົ່ງສົ້ມໃຫ້ເຂົາ ແລ້ວກໍຕົ້ມຜັກຂີ້ເຫຼັກ ປະຄຶດ ຢູ່ກິນອ່ອມຂີ້ເຫຼັກກໍໄດ້ບາດນີ້ ມີກິນກໍມີແລ້ວໄດ້ ມັນແນວນັ້ນໄດ້ຫັ້ນນະ ໂອ້ ພວກໂບກຫັ້ນນະ ມັນລະຄັກແທ້ເນາະ ສູ້ ຖ້າເບິ່ງເດີຫັ້ນນະ ກໍມີເຢີະຢູ່ນະ ຜັກຂີ້ເຫຼັກນະ ກໍ ໂອ້ຍ ຕັ້ງມັນຄັກຫັ້ນນະ ອ່ອມຫຼາຍກໍກິນມີໝົດ ມັນເປັນອັນເກົ່າແລ້ວ ມັນເຜິກກໍມີເຢີະຫັ້ນນະ ອ່ອມພົບໄດ້ຖ້ວຍໜຶ່ງຫັ້ນ ກາຍຖ້ວຍແລ້ວນີ້ ຜັກມັນຫຼາຍນີ້ ຜຶກຜັກໃສ່ຫຼາຍໆນະ ຄຳເຂົ້າຕຸຍໆ ແລ້ວເຂົ້າໜຽວນະ ໂອ້ ມັນລະຄັກແທ້ໆເນາະ. ເຊີຄວາມກູບໍ່? ຖ້າເບິ່ງແລ້ວບັດກູອ່ອມສຸກນີ້ ຟົດ ໂອ້ຍ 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 ຍັງບໍ່ໄດ້ສຸກດອກເຈົ້າເອີຍ ຍັງບໍ່ໄດ້ສຸກ ນີ້ ອັນນີ້ເອົາໄຂ່ມົດແດງເຊີບາດນີ້ ນີ້ ປາດໂທ້ ສ່ຳມັນລະແຊບ ຫາມີກິນອ່າງພວກເຈົ້າ ຢ້ານພວກເຈົ້າເຢີະນຳ ຂ້ອຍແກງໃຫ້ເບິ່ງແລ້ວກໍຢ່າຫັ້ນນະ ເບິ່ງໃນໄຂ່ມົດແດງ ຕັ້ງໂພດຕັ້ງໂພມາໂມ້ມາແຕງ ຄຸນໂພດ ແກງອຸດຈາລະເຫຼັກ ແກງຜັກຂີ້ເຫຼັກ ເຊີໄຂ່ມົດແດງ ເຊີແຕ່ໄຂ່ມົດແດງນະ ຂ້ອຍບໍ່ໄດ້ເຊີແນວອື່ນ ກະດູກໝູກະດູກມັດ ຂ້ອຍກໍບໍ່ໄດ້ເຊີ ເທົ່ານັ້ນລະ ຊຸເຈົ້າ ຄັກແທ້ໆເນາະ ຊູ ປາດໂທ້ ອັນໃນຊັ້ນໃນອື່ນເດ້ ອອກແບບທຳມະຊາດ ທຳມະຊາດ ບ້ານນອກບ້ານນາແນວນີ້ແຫຼະ ມັນບໍ່ໄດ້ມີເດ້ກະດູກໝູເດີ ແຕ່ເກົ່າເດີ ດຽວນີ້ຊິບໍ່ເອົາແລ້ວ ດຽວນີ້ບ້ານເມືອງມັນຈະເລີນລະ ເຂົາເອົາຊີ້ນເອົາໄຂ່ຂຶ້ນໄປຂາຍເລີຍດຽວນີ້ນະ ດຽວນີ້ນະ ບໍ່ໄດ້ຄືແຕ່ເກົ່າ ແຕ່ລຸ້ນຂ້ອຍຊະ ໂອ້ຍ ແກງຂີ້ເຫຼັກກໍແກງກັນຫຼາຍໆ ແກງໜໍ່ໄມ້ກະແສນກໍແກງຫຼາຍໆ ມີແຕ່ເຊີ ມີແຕ່ມີກະດູກໝູ ມີແຕ່ກະດູກມັດໄປເລີຍ ຫາກະແຊບ ຈົນອາຍຸເຖົ້າມາເທົ່າຄູ່ມື້ນີ້ ຫາມີກິນແອມ ມີອ່າງພວກເຈົ້າໄດ້ ພວກເຈົ້າເຢີະນຳຫັ້ນນະ ໂພດໂພມາໂມ້ມາແຕງຫັ້ນນະ ຊາດໃນອື່ນເດ້.